ດັງເບຍໆບໍ່? ບໍ່ຮູ້ຈັກດີເລີຍ. ຜູ້ນີ້ດັງເບຍໆ ຜູ້ນີ້ ຜູ້ຕຳເຂົ້ານີ້. ຕຸ້ຍເນາະ. ອັນນັ້ນຂອງເຂົາບໍ່ ຕົວນ້ອຍ? ເອົາ ສະບາຍດີ FC ບ່າວສົມບູນ ສະບາຍດີພີ່ນ້ອງ. ມື້ນີ້ບ່າວສົມບູນເຂົ້າມາໝູ່ບ້ານຊົນນະບົດອີກຄືເກົ່າພີ່ນ້ອງ. ຫຼັງຈາກທີ່ວ່າເດີນທາງເມືອບ້ານໄດ້ປະມານໝ່ອງ 20 ກວ່າມື້ ມື້ນີ້ກະກັບມາຢູ່ຊົນນະບົດອີກຄືເກົ່າເດີພີ່ນ້ອງເດີ. ມາມື້ນີ້ກະອາກາດດີແດ່ພີ່ນ້ອງ ມາເຫັນແສງແດດ ແລ້ວກະອຸນຫະພູມອຸ່ນຂຶ້ນໜ້ອຍໜຶ່ງ. ມື້ນີ້ຢູ່ທີ່ບ້ານລັງກົນເດີພີ່ນ້ອງເດີ. ບ້ານລັງກົນເປັນໝູ່ບ້ານທີ່ຢູ່ກັບເມືອງເຊໂປນ ແຂວງສະຫວັນນະເຂດເດີ. ເປັນໝູ່ບ້ານຢູ່ໜ້າຜາ ມີທຳມະຊາດທີ່ງົດງາມທີ່ສຸດເດີ. ແລ້ວກະປະເພດສັດລ້ຽງນີ້ກະຢາກວ່າຈັດອັນດັບແບບວ່າຫຼາຍກວ່າໝູ່ໃນຂອບເຂດຂອງໝູ່ບ້ານກຸ່ມຈຽງຕູບນະພີ່ນ້ອງ. ຄືເຂດນີ້ນະ ຄືບ້ານລັງກົນນີ້ກະມີຈຳນວນຫຼັງຄາມີພຽງແຕ່ 19 ຫຼັງຄາເຮືອນ ແຕ່ວ່າຖ້າໄລ່ສະເລ່ຍຈຳນວນງົວນີ້ນະພີ່ນ້ອງ ຄືຊິຖືກຢູ່ປະມານຫຼັງຄາໜຶ່ງຊິໄດ້ກວ່າ 20 ກວ່າໂຕ ຫຼື 30 ໂຕກໍໄດ້ພີ່ນ້ອງເອີຍ. ໃນຊ່ວງນີ້ກະເວລາ 17 ໂມງ 17 ໂມງ 00 ພີ່ນ້ອງ. ແຕ່ວ່າມື້ນີ້ເຫັນແສງແດດ ແລ້ວກະອາກາດດີແດ່ໜ້ອຍໜຶ່ງ ອຸນຫະພູມອຸ່ນຂຶ້ນກະພໍດີນະພີ່ນ້ອງ ພໍດີໃສ່ເສື້ອກັນໜາວ ພິງແດດອຸ່ນໆເດີພີ່ນ້ອງເດີ. ມື້ນີ້ບ່າວສົມບູນກະຈະພາພີ່ນ້ອງໄປທ່ຽວ ໄປຊົມເລາະເບິ່ງບ້ານຊົນນະບົດບ້ານນີ້ເດີພີ່ນ້ອງ. ຊິພາທ່ານຜູ້ຊົມໄປເບິ່ງວິຖີຊີວິດ ການດຳລົງຊີວິດຂອງໝູ່ບ້ານຊົນເຜົ່າບະລູນີ້ ຫຼືວ່າໝູ່ບ້ານຊົນເຜົ່າບະລູນີ້ຈະເປັນໝູ່ບ້ານທີ່ວ່າດັ້ງເດີມໄດ໋ພີ່ນ້ອງໄດ໋. ບ້ານນີ້ນະ ເປັນໝູ່ບ້ານດັ້ງເດີມ ຕັ້ງມາແຕ່ດົນໆແລ້ວແຫຼະ ຕັ້ງມາກະຊິໄດ້ປະມານຢູ່ 50-60 ປີແລ້ວພີ່ນ້ອງເອີຍ. ແຕ່ວ່າການຂະຫຍາຍຫຼັງຄາເຮືອນຂອງເຂດນີ້ນະ ມັນຢາກຊັກຊ້າແດ່ພີ່ນ້ອງເອີຍ. ບາງເທື່ອນີ້ 2-3 ປີກໍຈັ່ງມີຫຼັງຄາເຮືອນເກີດຂຶ້ນຫຼັງໜຶ່ງນະ. ແຕ່ວ່າຄັນວ່າເວົ້າເລື່ອງວ່າຊັບສິນເຄື່ອນທີ່ ຄືທະນາຄານເຄື່ອນທີ່ປະເພດງົວນີ້ກໍຫຼາຍຢູ່ ແຕ່ວ່າເຂົາເຈົ້າຈະບໍ່ຄ່ອຍຂາຍມາພັດທະນາຂອບເຂດບ້ານເຮືອນນະພີ່ນ້ອງ. ຫຼາຍກະແນວຄິດແບບວ່າລ້ຽງໄວ້ພໍໄດ້ເບິ່ງໄດ້ແຍງນະພີ່ນ້ອງເດີ. ເອົາ ຊິພາພີ່ນ້ອງເຂົ້າໄປເລາະທາງດ້ານໃນອີກໜ້ອຍໜຶ່ງ. ພໍຈະແລະນີ້ ຮະ? ໃຊ່ຈ້າ ນາງໃຊ່ຈ້າ ຂໍກິນ ມາຖ່າຍມາເອົາ ໃຜຢູ່ນຳຢູ່ນີ້? ມານະເມື່ອຢູ່ບໍ່ດົງນີ້? ອາຍຸເຮຕັງດົງ ກ່ອນເດ້ຊະ ພໍຈະແລະກ່ອນ ຈະເປົ່ານຳກ່ອນນະ ພໍແທ້. ອາໄທນະເອົາໄປເລີຍ ກໍຕ້ອງເຮົາກ່ອນ ດີວ່າເອົາ ເປາະນຳອັນນັ້ນເດ້ ເປາະແທ້ອັນນັ້ນຫຍັງເກາະ ເຟດດາວອນນີ້ ຈູນຳ ຕະລາງມາ ມັນຈະເລີຍ ຢູ່ກັບລູກຊາຍຕິ ເດ້ ເຮືອນລາວ ເຮືອນແມ່ເຖົ້ານີ້ ແມ່ເຖົ້າດີນະພີ່ນ້ອງ ແມ່ເຖົ້າດີ ວັນລະກົນ ວ່າຄືໃຈຈຸມ ອາບາໃຫ້ລະກ່ອນເຈົ້າ ມາຂາຍດະ ຈູ ກໍຄືໃຈເຈົ້າອິນ ມານັ່ງໃຫ້ລະ ເອົາໄວ້ລະໃຫ້ລູກຫຼານເບິ່ງບັດລະ ຕາໜ້າບັດເຂົາບໍ່ເຫັນ ເຫັນໄດ້ຊະ ຂາຍ ເອົາຄືກໍຄືໃຈ ງົວໃຜຫຼາຍແທ້ນີ້? ເຕືອນາວ ເຕືອເມື່ອຍບໍ່? ວ້າ ຄືບໍ່ເຕືອ ເຕືອອັນນັ້ນນະ ເຕືອເຍົາ ເຕືອເວີຍ ເຕືອເຍົາ ຄືບໍ່ເຕືອ ສະອຸ້ຍເນາະ ເຕືອເຍົາເນາະ ໂຕດຽວນີ້ ອາລິນະ ໂຕດຽວໃນທັບ ຕຸ້ຍເນາະ ອັນນັ້ນຂອງເຂົາບໍ່ ໂຕນ້ອຍນະ? ອັນນີ້ ໂຕນ້ອຍໆທາງຂ້າງນະ. ສ່ຳນີ້ເທົ່າໃດ ສ່ຳນີ້ນີ້ ໄດ້ບໍ່ 2 ລ້ານ? ຄັນຂາຍນີ້ ໂອ້ ໄດ້ບໍ່? 2 ລ້ານ ໂອ້ ໝູເຂດນີ້ນະ ລາຄາແພງນະພີ່ນ້ອງ ແຮງດີຊ່ວງນີ້ເປັນຊ່ວງທີ່ວ່າໝໍ້ ໝໍ້ກຸດຈີນ ໂຕນ້ອຍໆສ່ຳນີ້ກະລາຄາ 2 ລ້ານ ກະຖືກຢູ່ປະມານ 4,000 ບາດ ພີ່ນ້ອງເອີຍ ນີ້ ຊ່ວງນີ້ເປັນຊ່ວງກຸດຈີນ ຫວຽດຈີນກໍຈະເອົາໝູລາດ ໝູຈີນໄປນັ້ນລະ ໄປຈ້ຳ ໝູພັນເຂົາເຈົ້າກະບໍ່ສູ້ຊື້ດອກ ເພາະວ່າເຂດນີ້ມັນໃກ້ຊາຍແດນຫວຽດ ຫວຽດຈະເຂົ້າມາຊື້ເອົາໝູ ມີເທົ່າໃດຊື້ບໍ່ອັ້ນນະພີ່ນ້ອງ. ເຂດຊ່ວງນີ້ລາຄາໝູແພງໃນເຂດນີ້ເດີພີ່ນ້ອງ ເຂດຊົນນະບົດ. ເອົາພີ່ນ້ອງ ເລາະເຂົ້າໄປບ້ານອີກໜ້ອຍໜຶ່ງ. ແສງແດດພໍດີສ່ອງຍາມແລງໆເດີພີ່ນ້ອງເດີ ອຸນຫະພູມອາກາດເຢັນໆ. ບ້ານວິວງາມໆ ແສງແດດສ່ອງໃສ່ພູ ອາກາດເຢັນ ແຕ່ວ່າຄັນວ່າເປັນບ້ານບ່າວສົມບູນນີ້ຮ້ອນເລີຍພີ່ນ້ອງເອີຍ. ຢູ່ຂອບເຂດເມືອງຈຳພອນນີ້ອາກາດຮ້ອນ ອຸນຫະພູມຂຶ້ນຮອດ 24 23 ເລີຍ 23 24 ເລີຍ. ແຕ່ເຂດນີ້ນີ້ອຸນຫະພູມສູງສຸດກະ 20 ຖ້າມື້ໃດມັນໜາວນີ້ກະລົງມາ 18 17 ນະ. ອາກາດມັນກະແກ່ໜາວ ແກ່ຍາວພີ່ນ້ອງ. ເຂດນີ້ນະ ລະດູໜາວແກ່ຍາວຈົນຮອດເດືອນເມສາ ປະມານທີ 4 ທີ 5 ຂອງເດືອນເມສາ ອາກາດໜາວຈຶ່ງເບິດພີ່ນ້ອງ. ກ້າວເຂົ້າສູ່ສົງການຈຶ່ງມີອາກາດຮ້ອນຂຶ້ນ ອຸ່ນຂຶ້ນໜ້ອຍໜຶ່ງ. ຫຼັງຈາກວິດສົງການໄປກະອາກາດຈະເຢັນລົງອີກ ເພາະວ່າມັນຈະມີຝົນຕົກເດ້ ປະລິມານຝົນກະຫຼາຍ ຫຼາຍກວ່າທຸກເຂດ ຫຼາຍກວ່າທຸກພາກນະພີ່ນ້ອງເນາະ ເພາະວ່າເຂດນີ້ມັນເປັນປ່າ ປ່າດົງດິບ ແລ້ວກະເປັນປ່າສະຫງວນແຫ່ງຊາດຂອງແຂວງສະຫວັນນະເຂດ. ຢູ່ບ້ານນີ້ຈະບໍ່ມີໄຟຟ້າພີ່ນ້ອງ ແຕ່ວ່າສັນຍານນີ້ກະຄືວ່າໄດ້ເປັນບາງບ່ອນ ບາງຈຸດກະສັນຍານຂຶ້ນ 4G ບາງຈຸດກະຂຶ້ນສັນຍານໂທທຳມະດາ ແຕ່ບາງຊ່ວງອາກາດບໍ່ດີໃນລົມນີ້ກະສັນຍານຈະບໍ່ມີເລີຍ. ແຕ່ລະບົບໄຟຟ້ານີ້ບໍ່ມີ ເຂົາເຈົ້າຈະໃຊ້ແຜງໂຊລາເຊວ ຫຼືວ່າໄຕ້ໄຟກະບອງນະພີ່ນ້ອງ. ບໍ່ແລ້ວ ປາດົງເມືອຊະ ປາດົງເມືອບໍ່ແລ້ວ. ນີ້ ໂຕນີ້ບໍ່? ອັນນີ້ ອັນນີ້ເຮືອນແມ່ເຖົ້າບໍ່? ແມ່ເຖົ້ານີ້ ດັງແຕ່ຕອຍດຽວ ພີ່ ດັງເບຍໆບໍ່? ບໍ່ຮູ້ຈັກດີເລີຍ. ຜູ້ນີ້ດັງເບຍໆ ຜູ້ນີ້ ຜູ້ຕຳເຂົ້ານີ້ ດັງເບຍໆ. ເກີກະດັງເບຍໆເຕ້ ດັງຊິຕອຍບະລູກະດີ. ຕາເວີນດັງສະອຸຍນະ ພີ່ ດັງເບຍໆ. ຄັນເມື່ອຍປາຍສະອຸຍແລ້ວ ຄືຕາເວີນດັງເຕ້ ປາຍເບຍໆແລ້ວດັງ. ເມື່ອຍແຕ່ດັງທາງເລີຍ ສະຕອຍລຽວ ບໍ່ຮູ້ພໍດີເລີຍ. ຢູ່ຜູ້ດຽວບໍ່ແມ່ເຖົ້າເຮືອນນີ້? ລູກຫຼານເດ້ຊະ? ຢູ່ແຕ່ລູກຫຼານ. ອາຈວຍຊິ ກະຈີດນຳອາຈວຍ ກະຈີດແຕ່ເຫິງລະ. ນີ້ພີ່ນ້ອງ ສ່ວນຫຼາຍເຂົາເຈົ້າກະຈະໃຊ້ແຜ່ນນີ້ແຫຼະ ແຜ່ນໂຊລາເຊວນີ້ແຫຼະ. ແຕ່ວ່າແຜ່ນນີ້ຖ້າວ່າຖືກໝ່ອງທີ່ວ່າແດດຕະຫຼອດປີກະດີ ແຕ່ວ່າເຂດນີ້ນະ ບາງມື້ແດດ ບາງມື້ຄຶ້ມ ບາງມື້ຝົນ ໃຊ້ແຜ່ນໂຊລາເຊວກະບໍ່ຢາກໄດ້ຜົນປານໃດພີ່ນ້ອງ. ບາງມື້ມັນຄຶ້ມກະໄຕ້ຮອດ 8 ໂມງ 9 ໂມງກາງຄືນກະເບິດແຫຼະພີ່ນ້ອງເອີຍ ເພາະວ່າສ່ວນຫຼາຍມັນຈະບໍ່ເຫັນແສງແດດນະເຂດນີ້. ຄັນມື້ໃດທີ່ວ່າເຫັນແສງແດດ ແຜ່ນໂຊລາເຊວກະຈະກຸ້ມຕະຫຼອດແຈ້ງນະພີ່ນ້ອງ. ຈັກເທື່ອຈັ່ງແລ້ວນີ້? ຈັກເທື່ອ ດົນແລ້ວ. ຄູ່ມື້ບໍ່? ຕຳຄູ່ມື້ນີ້? ຄູ່ມື້. ຄູ່ມື້ ຕາເບີນ ຕາເບີນຫົງສີ. ຕາເບີນ. ໂອນຫົງສີຕະລະ ຕາເບີນນັ້ນ ຕາເບີນປະຈຳເດ້ ອັນນັ້ນ. ກະດີແລ້ວ ຕຳເອົາຈັ່ງແຂງແຮງ ອອກກຳລັງກາຍໄປນຳ. ຕາເບີນແຮງໆເດ້ ມາຕຳເທື່ອຈ້າ. ມື້ໜຶ່ງໄດ້ຕຳຈັກເທື່ອມື້ໜຶ່ງ? ເທື່ອໜຶ່ງບໍ່? ມານັ່ງຊຶກເທື່ອເອີຍ. ມື້ຕະໄງເດີນໄປໂປນເຈີຄື ຄັນ ອັນນີ້ ນີ້ກຸ້ມຈັກມື້ນີ້ ຄືເຮົາຕຳແບບນີ້? ຈະໄປໄດ້ຈະແຍະອັນໃດ. ແລ້ວມື້ອື່ນຕະໃໝ່ອີກ. ຕະຕະໃໝ່. ອັນຄືເຮົາ ຄັນວ່າຄົກໃຫຍ່ກວ່ານີ້ ເຮົາຕຳໃຫ້ມັນກຸ້ມ ແລ້ວແບບສອງສາມມື້ແລ້ວບໍ່ໄດ້ບໍ່? ມັນເຫ່ຍບໍ່? ມັນບໍ່ແຫຼກບໍ່? ຫຼືວ່າໃດໆ? ຄັນເມື່ອກລອສເອີຍ ຈະໂດນແດ່ຈ້າ. ຖ້າເມື່ອກລອສເປຍຈະ ນັກບໍ່ຈ້າກຳມັນ. ອັນຈະບໍ່ກຳເປຍຈ້າ. ໂອ້ ເທື່ອອາຍັງກະກລອສຈະເບິ່ງບາດເປຍ. ຖືວ່າອັນໄດ້ເທື່ອໜຶ່ງເນາະ. ເຮົາຕຳນີ້ ອັນແຕ່ວ່າອັນຄັນເຮົາຕຳໃສ່ຄົກໃຫຍ່ກໍຈະບໍ່ແຫຼກນຳເນາະ. ມັນບໍ່ຢາກອອກເນາະ. ມັນອອກ. ເຮືອນຫຼັງນີ້ກະພິເສດແດ່ພີ່ນ້ອງ ຈະມີຄົກສອງໜ່ວຍ ຄົກມອງນີ້. ຖ້າເຮືອນໃດບໍ່ມີກະ ເຂົາເຈົ້າກໍຈະມາໃຊ້ບໍລິການຢູ່ເຮືອນຫຼັງນີ້ ມາຕຳທຸກໆມື້ ເຂົາເຈົ້າຈະຜັດປ່ຽນກັນພີ່ນ້ອງ. ແຕ່ວ່າຕຳເຂົ້ານີ້ ບ່າວສົມບູນໄປຫຼາຍໆບ້ານ ສ່ວນຫຼາຍຈະບໍ່ເຫັນຜູ້ຊາຍເດ້ ສ່ວນຫຼາຍຈະມີແຕ່ຜູ້ຍິງຕຳເຂົ້ານະ. ຜູ້ຊາຍນີ້ເຖິງວ່າຈະບໍ່ມີເຂົ້າມາກໍຢ່າ ແຕ່ເຂົາເຈົ້າຈະບໍ່ຕຳເດັດຂາດນະ. ບາງເທື່ອກໍອາດຈະເປັນຄວາມເຊື່ອ ຫຼືວ່າຄວາມຖືຂອງເຂົາເຈົ້ານະ ວ່າຜູ້ຊາຍຈະບໍ່ເຮັດວຽກແບບວ່າຕຳເຂົ້າຕຳນ້ຳ ວຽກເຮືອນຄົວນະ ຈະບໍ່ຮັບຜິດຊອບນະ ຈະມອບໃຫ້ແຕ່ຜູ້ຍິງນະພີ່ນ້ອງ. ຕະໂຕຣປິ ອາບັງ ໂອ້ ສະອຸຍອາບັງນະ ເຈີ ໂອ້ ຍາມນີ້ຖືວ່າຍັງມີໜໍ່ໄມ້ຢູ່ເດ້ພີ່ນ້ອງເດ້ ນີ້ເດ້ ນີ້ ຍັງມີໜໍ່ໄມ້ ໜໍ່ໄມ້ສົດໆເດ້. ອັນນີ້ແມ່ນໜໍ່ໄມ້ເຂົາເຈົ້າເອົາມາແຕ່ໂກນຫ້ວຍໂກນຮ່ອງເດ້ ບໍ່ແມ່ນຢູ່ເທິງພູ ຖ້າຢູ່ເທິງພູມັນຈະບໍ່ອອກຍາມນີ້ນະ ແຖວຫ້ວຍແຖວຮ່ອງມັນຈະຊຸ່ມ ໜໍ່ໄມ້ກໍອອກຕະຫຼອດເດ້ພີ່ນ້ອງ ກະພໍໄດ້ກິນເດີ ໜໍ່ໄມ້ເຂດນີ້ນະ. ໝູ່ບ້ານຊົນນະບົດ ໃຊ້ຊີວິດແບບພໍພຽງ ບໍ່ແຂ່ງຂັນກັບຄົນອື່ນ ແລະກະບໍ່ອວດຊົນຊັ້ນວັນນະ ຢູ່ແບບພໍພຽງ ຫາກິນຕາມທຳມະຊາດ ເບິ່ງແຍງ ແບ່ງປັນ ຮັກແພງ ຢູ່ເຂດນີ້ລະພີ່ນ້ອງ ຢູ່ເຂດຊົນນະບົດບ້ານເຮົານີ້ລະ. ຄັນວ່າເວົ້າເລື່ອງຄວາມເອົາໃຈໃສ່ ຍາມເປັນການເປັນງານ ຄວາມຮັກແພງຍາດຕິພີ່ນ້ອງ ເຂດນີ້ຖືວ່າສາຍໃຍພີ່ນ້ອງສຳຄັນສຸດນະ. ຖ້າເຮົາທຽບໃສ່ຂອບເຂດໃນເມືອງ ຫຼືຂອບເຂດທີ່ຈະເລີນແລ້ວນະພີ່ນ້ອງ ສ່ວນຫຼາຍຄົນໃນເມືອງກະບໍ່ຄ່ອຍຮູ້ຈັກກັນ ແລະກະເປັນຄົນແບບຢາກແລ້ງນ້ຳໃຈແນວໜຶ່ງ. ຖ້າວ່າເປັນຄົນຊົນນະບົດນະພີ່ນ້ອງ ເຂົາເຈົ້າຈະຮັກແພງແບ່ງປັນ ມີຫຍັງຊ່ວຍເຫຼືອເຊິ່ງກັນແລະກັນ ນັບແຕ່ໝາກພິກ ເກືອ ຫຼືວ່າເຄື່ອງປູກຂອງຝັງ ເຮືອນໃດມີກະແບ່ງໃຫ້ເຮືອນບໍ່ມີ. ຖ້າວ່າເຮືອນໃດບໍ່ມີບ່ອນປູກບ່ອນຝັງ ເຂົາເຈົ້າກະຊ່ວຍເຫຼືອກັນໄປປູກໄປຝັງ ແລ້ວກະເວລາໄດ້ຜົນລະປູກມາກະແບ່ງກັນພີ່ນ້ອງເອີຍ. ຈັກເທື່ອແລ້ວບາດນີ້? ເທື່ອທີສາມບໍ່ເທື່ອນີ້? ສາມເທື່ອນີ້. ເທື່ອນີ້ແລ້ວເລີຍເນາະ? ແລ້ວເລີຍ. ຖືວ່າລາວຈະຕຳຢູ່ສາມເທື່ອພີ່ນ້ອງ ສາມເທື່ອ ຖືວ່າຜັດອີກເທື່ອນີ້ ແລ້ວກໍຈະແລ້ວເລີຍ ສາມາດໜຶ້ງໄດ້ ມາໄດ້ເດີພີ່ນ້ອງເດີ. ປະເພດສັດລ້ຽງນະພີ່ນ້ອງ ບໍ່ວ່າຈະເປັນງົວ ໝູ ໝາ ຫຼືວ່າເປັດໄກ່ ເຂົາຈະລ້ຽງແບບງ່າຍໆແບບນີ້ແຫຼະ ປ່ອຍໄປຕາມທຳມະຊາດ ປ່ອຍຕາມເດີ່ນບ້ານ ຫາກິນຂອງເສດເຫຼືອ ຜັກຫຍ້າ ແລ້ວກະເກືອຮຳບາງສ່ວນ ແຕ່ວ່າສ່ວນຫຼາຍກະບໍ່ຄ່ອຍໄດ້ເກືອດອກ ປະເພດໝູກໍດີ. ຄັນວ່າງົວກະລະດູນີ້ນະ ແຮງແບບປ່ອຍຂຶ້ນພູເລີຍ ບາງໂຕມັນຄຸ້ນແດ່ກໍລົງມາພີ່ນ້ອງ ບາງໂຕມັນກໍບໍ່ລົງມາໃດ ບາງໂຕທີ່ວ່າມັນຫຼັກໆແດ່ນະພີ່ນ້ອງ ຄືງົວຄືຫຍັງນີ້ ມັນກໍຂຶ້ນພູ ຫາກິນຢູ່ແຖວໜ້າຜາເທິງພູພຸ້ນ. ເວົ້າເລື່ອງວ່າຊັບເຄື່ອນທີ່ນີ້ ເຂ ຂດຊົນນະບົດນີ້ຈະຫຼາຍທີ່ສຸດນະພີ່ນ້ອງ ຄືງົວ ແບ້ ໝູນີ້ ອັນນີ້ກໍຈະເອີ້ນວ່າຊັບເຄື່ອນທີ່ພີ່ນ້ອງ ເປັນທະນາຄານກໍແມ່ນ ທີ່ວ່າເປັນເງິນຝາກຂອງເຂົາເຈົ້ານະ ທຸກໆປີ ຖ້າວ່າຂັດສົນກະພໍໄດ້ແກ້ໄຂພີ່ນ້ອງ ພໍໄດ້ຂາຍນະ ເຂົາເຈົ້າລ້ຽງກໍດີ ແຕ່ວ່າສ່ວນຫຼາຍກະຄືບ່າວສົມບູນເວົ້ານັ້ນລະ ບໍ່ສູ້ໄດ້ຂາຍດອກພີ່ນ້ອງເອີຍ ສ່ວນຫຼາຍເພິ່ນກະມີແຕ່ລ້ຽງໄວ້ ໄວ້ເຍົາ ໄວ້ຈ້ຳ ຈ້ຳຮີດຈ້ຳຄອງ ເວລາເຈັບເປັນເອັນອຸ່ນນະ. ນອກຈາກວ່າຈຳເປັນອີ່ຫຼີ ເຂົາເຈົ້າຈຶ່ງຂາຍນະ. ບັນຍາກາດຍາມແລງໆ 5 ໂມງ ຊິເຂົ້າ 6 ໂມງ ກັບແສງແດດອ່ອນໆ ວິວສວຍໆງາມໆ ເອົາມາຝາກພີ່ນ້ອງບ້ານເຮົາໃຫ້ໄດ້ເບິ່ງໄດ້ຊົມ. ບາງຄົນຢູ່ຕ່າງປະເທດ ອາດຊິບໍ່ເຄີຍເຫັນວິຖີຊີວິດແບບນີ້, ບາງຄົນເຄີຍຢູ່ແບບນີ້ ຈາກບ້ານໄປຢູ່ບ່ອນອື່ນ ກະຄິດຮອດ. ບ້ານນີ້ສ່ວນຫຼາຍກະ ເຮືອນກະຢ່າງວ່າຫຼັງປັກຫຼັກໃຫຍ່ຢູ່ເດ້ພີ່ນ້ອງເອີຍ, ເຮືອນນ້ອຍກະບໍ່ຄ່ອຍມີປານໃດ, ມີ 15 16 ຫຼັງຄາເຮືອນ ແຕ່ວ່າເຮືອນກະໃຫຍ່ພໍສົມຄວນເດີພີ່ນ້ອງເດີ. ເອົາລະພີ່ນ້ອງ ໄດ້ເວລາສົມມາພາຄວນແລ້ວ ບ່າວສົມບູນຈະເດີນທາງກັບ ຈະເຂົ້າໄປບ້ານພໍ່ຕາອີກໜ້ອຍໜຶ່ງ ມີວຽກແດ່ພີ່ນ້ອງເອີຍ. ແລ້ວບ່າວສົມບູນຈະເດີນທາງເຂົ້າໄປອີກ ຈາກບ້ານໂຕນີ້ເຂົ້າໄປຫາບ້ານພໍ່ຕາກະປະມານ 2 ຫຼັກກວ່າໆ ການເດີນທາງກະຊິໃຊ້ເວລາຢູ່ປະມານ 20 ນາທີ ເພາະວ່າມັນເປັນເສັ້ນທາງໄປຕາມ ຫ້ອມພູ ແລ້ວກະຍາກແດ່ເດີພີ່ນ້ອງເດີ. ຊັ້ນແຫຼະ ບ່າວສົມບູນກໍຂໍຝາກຄລິບນີ້ໄວ້ຢູ່ທີ່ໝູ່ບ້ານຊົນນະບົດບ້ານນີ້ ຄືບ້ານຫຼັງກົນ ພີ່ນ້ອງເອີຍ. ຢ່າລືມກົດໄລກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມ.